ໄດ້ມີພິທີເຊັນສັນຍາໂຄງການກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ລະຫວ່າງກະຊວງສາທາລະນະສຸກ ແລະ ບໍລິສັດອິນຊອງ ສາທາລະນະລັດເກົາຫຼີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2025 ນີ້ ທີ່ນະຄອນຫຼວງວຽງຈັນ, ຮ່ວມລົງນາມໂດຍ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ທ່ານ ລີ ຊັງຮຸນ ຜູ້ອຳນວຍການບໍລິສັດອິນຊອງ ສາທາລະນະລັດເກົາຫຼີ, ມີອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ, ທ່ານທູດເກົາຫຼີປະຈຳລາວ, ມີບັນດາຜູ້ຕາງໜ້າຈາກກະຊວງ, ອົງການຈັດຕັ້ງທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງໂຮງໝໍມະຫາວິທະຍາໄລດັ່ງກ່າວ ໄດ້ຮັບທຶນກູ້ຢືມດອກເບ້ຍຕ່ຳຈາກທະນາຄານສາທາລະນະລັດເກົາຫຼີ ດ້ວຍມູນຄ່າການລົງທຶນປະມານ 120 ລ້ານໂດລາສະຫະລັດ. ໃນນີ້ມີທຶນສົມທົບຂອງລັດຖະບານລາວຈຳນວນ 21 ລ້ານໂດລາສະຫະລັດ. ຖ້າສ້າງສຳເລັດຈະເປັນໂຮງໝໍມະຫາວິທະຍາໄລຂະໜາດ 400 ຕຽງ, ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງເປົ້າໝາຍແມ່ນນຳໃຊ້ເປັນສະຖານທີ່ໃຫ້ການບໍລິການບົ່ງມະຕິປິ່ນປົວພະຍາດ, ສິດສອນຮ່ຳຮຽນ ເພື່ອຜະລິດບຸກຄະລາກອນສາທາລະນະສຸກທີ່ມີຄຸນນະພາບອອກຮັບໃຊ້ສັງຄົມ, ເພື່ອສະໜອງໃຫ້ບັນດາສະຖານບໍລິການສາທາລະນະສຸກ ທັງໂຮງໝໍສູນກາງ, ໂຮງໝໍແຂວງ, ໂຮງໝໍເມືອງ, ສຸກສາລາ ແລະ ສະຖານບໍລິການຕ່າງໆ, ລວມທັງພາກລັດ ແລະ ເອກະຊົນທີ່ຢູ່ຕົວເມືອງ ແລະ ຊຸມຊົນເຂດຫ່າງໄກສອກຫຼີກ. ໂຄງການດັ່ງກ່າວຈະໄດ້ສ້າງສູນຝຶກຈຳລອງ, ສະໜອງອຸປະກອນການແພດ, ອຸປະກອນການສຶກສາ ແລະ ລະບົບຂໍ້ມູນຂ່າວສານທາງການແພດ, ເຊິ່ງຖືວ່າເປັນການພັດທະນາພື້ນຖານໂຄງລ່າງດ້ານການແພດຍຸກໃໝ່ທີ່ທັນສະໄໝ, ຮັບປະກັນທັງຄຸນນະພາບ, ຄວາມສະດວກ, ວ່ອງໄວ, ທີ່ປະກອບດ້ວຍອາຄານການຮຽນຮູ້, ອາຄານໂຮງໝໍທີ່ທັນສະໄໝ, ເຂົ້າເຖິງງ່າຍດາຍ, ປອດໄພ, ເປັນມິດກັບສິ່ງແວດລ້ອມ, ສະໜອງອຸປະກອນການແພດ, ອຸປະກອນການສິດສອນທາງການແພດ ແລະ ລະບົບໄອທີຕ່າງໆ, ສ່ວນໃຫຍ່ແມ່ນນຳເຂົ້າຈາກສາທາລະນະລັດເກົາຫຼີ. ການກໍ່ສ້າງໂຄງການດັ່ງກ່າວແມ່ນຈະໃຫ້ສຳເລັດໃນຕົ້ນປີ 2028.